ສະບາຍດີ. ມື້ນີ້ເຮົາກໍມາພົບກັບເວັບປ່ຽນ cryptocurrency ເນາະ ທີ່ເປັນທັອບຂອງໂລກກໍວ່າໄດ້ເນາະ. ເວັບໂຕນີ້ຈະເປັນເວັບທີ່ວ່າມີຄົນເທຣດຫຼາຍຢູ່ໃນປັດຈຸບັນ, ກໍເປັນໜຶ່ງໃນສາມຂອງເວັບເທຣດທົ່ວໂລກກໍວ່າໄດ້ເນາະ. ແລ້ວເຮົາໄປເບິ່ງນຳກັນວິທີການສະໝັກໄປ. ຖ້າສຳລັບຄົນທີ່ຍັງບໍ່ຮູ້ສະໝັກເວັບນີ້ ກັບຄົນທີ່ຍັງບໍ່ມີບັນຊີຢູ່ໃນເວັບນີ້ ເຮົາສາມາດສະໝັກໄປພ້ອມກັນໄດ້ເນາະ ເພາະວ່າມີຫຼາຍຂັ້ນຕອນທີ່ຈະບອກໄປ ແລ້ວກໍມີບາງຄົນອາດຈະເວລາສະໝັກແລ້ວ ແລ້ວກໍລັອກອິນບໍ່ໄດ້ກໍມີເນາະ. ແຕ່ມັນມີທາງຢູ່ເນາະ. ແລ້ວເວລາທີ່ຖ້າເຮົາມາ ເຂົ້າມາ ຖ້າໃຜທີ່ສົນໃຈເນາະ ເລື່ອງ cryptocurrency ແລ້ວມາເຂົ້າມາເຖິງໜ້າເພຈຂອງໂຕນີ້ ແລ້ວເຮົາພຽງແຕ່ເຂົ້າຄລິກໄປນີ້ນະ ຄລິກໄປທີ່ list ນະ. ແຕ່ວ່າຢູ່ໃນ Facebook ຂອງຄົນອື່ນ ໜ້າຈະ ຖ້າເຂົ້າມາເບິ່ງ ໜ້າຈະບໍ່ມີອັນໂຕ list ກັບໂຕ send message ເນາະ ຈະມີແບບວ່າສະໝັກເລີຍກໍໄດ້ ກໍວ່າໄດ້. ແລ້ວຄລິກໄປເນາະ ຄລິກໄປນີ້ ແລ້ວມັນຈະອອກມາໃນໜ້າທີ່ເຮົາສະໝັກ. ນີ້ ໜ້າຕາຈະເປັນຈັ່ງຊີ້ເນາະ. ເພາະວ່າເກືອບທຸກສະກຸນເງິນເລີຍທີ່ມີຄົນເທຣດກັນຢ່າງຫຼາກຫຼາຍເນາະ. ນີ້ ມັນບໍ່ຄືກັບເວັບອື່ນໆ ເວັບນີ້ທຸກສະກຸນເງິນ ເວລາທີ່ເຮົາມາເທຣດເວັບນີ້ແລ້ວ ເຮົາບໍ່ອຶດວ່າຈະໄດ້ຄ້າງໄດ້ຄາຍາວໆເລີຍ. ຖ້າເຮົາເທຣດທັນທີຫັ້ນ ມັນຈະໄດ້ທັນທີ. ຖ້າເຮົາຕັ້ງເອົາລາຄາ ມັນກໍຈະໄດ້ລາຄາ ຈະໄດ້ລໍຖ້າທີ່ວ່າ ຖ້າເວລາທີ່ເຮົາເຂົ້າມາປຸບ ແລ້ວກໍຊື້ປັບ ແລ້ວປ່ຽນປັບເລີຍ ມັນກໍໂອເຄ ມັນໄວເນາະ ເວັບນີ້ນະ. ແລະ ເວລາຂັ້ນຕອນເຂົ້າມາສະໝັກ ເວລາທີ່ມາຮອດພີ້ແລ້ວເນາະ ຈະອະທິບາຍເວລາໜ້າແລກນີ້ກ່ອນເນາະ. ໜ້າແລກນີ້ເຂົ້າມາ ໂຕນີ້ຈະເປັນຄອຍທີ່ກຳລັງແບບວ່າຢູ່ໃນລັກສະນະ lottery token ວ່າໄດ້ເນາະ airdrop ຫັ້ນນະ. ແລ້ວໂຕນີ້ດາວໂຫຼດນີ້ຄືການດາວໂຫຼດເອົາແອັບມາຕັ້ງຢູ່ໃນ desktop ເນາະ. ແລ້ວອັນນີ້ຄືລະບົບການແນະນຳຄົນ ແລ້ວອັນນີ້ຄື call ເນາະ. ແລ້ວຕອນນີ້ເຮົາເຂົ້າໄປສະໝັກເລີຍ ກໍເຂົ້າໄປນີ້ເນາະ. ຖ້າເຮົາມີບັນຊີແລ້ວລັອກອິນ ແຕ່ວ່າຈະເວົ້າສະເພາະຄົນທີ່ສະໝັກໃໝ່ເນາະ. ແລ້ວເຂົ້າມານີ້ register ເນາະ register ເຂົ້າມານີ້ ແລ້ວກໍວ່າຂ້າພະເຈົ້າຈະສະໝັກແບບວ່າ ໂອເຄ ແລ້ວໃສ່ password password ໂຕນີ້ກັບໂຕລຸ່ມນີ້ຈະເປັນໂຕດຽວກັນເດີ. ແລ້ວກໍເວລາເຮົາສະໝັກມານີ້ເນາະ ເຮົາເອົາໂຕ referral link ນີ້ໃສ່ referral link ແລ້ວຄລິກໄປເຂົ້າໄປນີ້ເນາະ ເອົາໂຕ 18087811 ເນາະ ຄລິກໄປທີ່ນີ້. ເວລາທີ່ເຮົາຂຽນຂໍ້ມູນໝົດແລ້ວ ເຮົາຄລິກໄປທີ່ນີ້ ແລ້ວກໍໄປຕິກຖືກໃສ່ນີ້ອີກ ແລ້ວກໍຄລິກໄປ ລໍຖ້າແປັບເນາະ. ແລ້ວຖ້າເວລາທີ່ອອກນີ້ ເຮົາຕ້ອງຫຍັບໃຫ້ເກມໂຕນີ້ໄປເຂົ້າລັອກນີ້ ໃຫ້ມັນໂຕໜັງສືຂອງເຂົານີ້ ເພື່ອລະບົບຈຳວ່າເຮົາບໍ່ແມ່ນໂຣບອດຫັ້ນເນາະ. ໄດ້ລະ ນີ້ ຂັ້ນຕອນນີ້ເປັນຂັ້ນຕອນທີ່ໄປຢືນຢັນຢູ່ໃນອີເມວ. We have sent a confirmation email to your registered address. ບາດນີ້ ແລ້ວເຮົາໄປເຊັກ ຖ້າບໍ່ເຫັນ ເຮົາກໍຕ້ອງໄດ້ມາ resend ອີເມວໃໝ່ອີກ ໄປເຊັກຢູ່ໃນ Gmail ເນາະ. ແລ້ວເຂົ້າມານີ້. ໄປປັບ ລໍຖ້າເນາະ ເນັດຢາກຊ້າ. ນີ້ ແລະ ເວລາທີ່ມາຮອດຕົວນີ້ ເຮົາກໍໄປຄລິກເນາະ ຄລິກ ເພາະວ່າ confirmation ນະ ເຮົາຄລິກນີ້ກໍໄດ້ ຄລິກໄປໃນລິງກໍໄດ້ເນາະ ຫຼືວ່າຄລິກນີ້ ຄລິກໄປລິງຊະ ໄປໜ້າໃໝ່ແລ້ວເດີນີ້ ແລ້ວສຳເລັດເນາະ account successful ອອກຕົວນີ້ລະ ສຳເລັດ ເຂົາວ່າ your account is active please log in to trade ເຮົາກໍຄລິກໄປທີ່ນີ້ ແລ້ວ ແລ້ວກໍໃສ່ຄືເກົ່າ ແລ້ວ log in ກຳລັງລໍຖ້ານະ ໄດ້ແລ້ວ. ມາຮອດຂັ້ນຕອນນີ້ ຖ້າເຮົາບໍ່ຮູ້ ເຮົາບໍ່ຕ້ອງໄປກ່ຽວກັບອັນອື່ນເລີຍ ເຮົາມີແຕ່ ເຮົາບໍ່ຕ້ອງໃສ່ລະບົບຄວາມປອດໄພພວກ QR code ອັນນັ້ນເລີຍ ເຮົາປ່ອຍວາງນີ້ແຫຼະ ທຸກໆຄັ້ງທີ່ເຮົາ log in ເຂົ້າມາ ມັນຈະອອກແບບຊີ້ແຫຼະ. ຖ້າເຮົາຍັງບໍ່ທັນຖະໜັດນະ ຈະແນະນຳໃຫ້ໃສ່ປົກກະຕິແບບນີ້ ບໍ່ຕ້ອງໄປເອົາລະບົບຄວາມປອດໄພເຂົ້າໄປ ອາດຈະເຮັດໃຫ້ສັບສົນໃສ່ເຮົາ ບາງຄັ້ງເຮົາຈະ log in ບໍ່ໄດ້ຄືກັນນະເນາະ. ນີ້ ແລ້ວນີ້ ຂໍ້ມູນ balance ຍັງມີເທົ່າໃດເນາະ ແລ້ວກໍຄລິກໄປນີ້ ເພື່ອໄປເຂົ້າໜ້າເວັບເທຣດເລີຍເນາະ ນະ ຫຍັບໄປຫຍັບມາເລີຍ ເພາະວ່າມີຄົນເທຣດກັນຫຼາຍເນາະ. ເວັບຕົວນີ້ນະມີຫຼາຍຄົນທີ່ຂ້າພະເຈົ້າຮູ້ຈັກນະ ເປັນລຸ້ນອ້າຍລຸ້ນຫຍັງກໍເຂົາມັກມາເທຣດເວັບນີ້ຄືກັນ ເພາະວ່າເຮົາຊື້ຂາຍນີ້ມັນໄວເນາະ ມັນໄວທັນໃຈເລີຍ. ທຸກສະກຸນເງິນເດ້ ເຮົາເລືອກ ເຮົາຈະເລືອກແນວໃດກໍໄດ້ ເຮົາມາເລືອກພວກນີ້ກໍໄດ້ ເລືອກ Binance ກໍໄດ້ ຕົວໃດກໍໄດ້ໝົດເນາະ ມີເດຈັ່ງຊີ້. ແລ້ວກໍເວລາທີ່ເຮົາໄປຢືນຢັນຕົວຕົນ ມັນກໍມີຢືນຢັນຕົວຕົນຄືກັນ ແຕ່ວ່າຖ້າເຮົາວ່າຈະປ່ອຍຈັ່ງຊີ້ເລີຍ ເຮົາປ່ອຍຈັ່ງຊີ້ກໍໄດ້ຄືກັນ ບໍ່ຕ້ອງໄປຢືນຢັນຕົວຕົນກໍໄດ້ຫັ້ນນະເນາະ. ແລະ ໃນເວັບນີ້ ຈະຂໍແນະນຳໃນເວລາທີ່ຄົນເຮົາ log out ນະ ເຮົາ log out ນີ້ເນາະ ໄດ້ປະມານ 2 ມື້ຂຶ້ນໄປແລ້ວ ເຮົາກັບມາ log in ນະ ເຂົາຈະແຈ້ງເຕືອນ ຈະອອກ ເຮົາຈະ log in ບໍ່ໄດ້ ແຕ່ວ່າເຮົາຈະເຂົ້າມາກວດຢູ່ໃນ Gmail ນີ້ ອີເມວນີ້ລະ ເຂົາຈະສົ່ງມີລິງ confirmation ໃຫ້ເຮົາອີກ ເຮົາມາຄລິກຕົວນັ້ນເຂົ້າໄປ ແລ້ວກັບ log in ກໍໄດ້ຢ່າງປົກກະຕິນະ ເພື່ອເຂົາປ້ອງກັນແຮັກເກີເນາະ ເລື່ອງນັ້ນ ເຂົາຈຶ່ງເຮັດຈັ່ງຊັ້ນ. ປະມານ 2 ມື້ເນາະ ເຮົາບໍ່ໄດ້ log in ເຂົ້າໄປແລ້ວ ເຮົາມາ log in ແລ້ວເຂົາຈະຖາມເຖິງ ເວລາທີ່ເຮົາ log in ເຂົ້າມານະ ມັນຈະບໍ່ເຂົ້າແບບຊີ້ເນາະ ມັນຈະມາໄດ້ຢູ່ໜ້າໃດວະ ເຮົາ log in ເຂົ້າມານະ ມັນຈະມີການແຈ້ງເຕືອນວ່າ ເຮົາໄປເຊັກຢູ່ໃນອີເມວທີ່ເຮົາສະໝັກນີ້ລະ ວ່າເຮົາເປັນເຈົ້າຂອງຫຼືບໍ່ຫັ້ນນະ ແລ້ວເຮົາຕ້ອງໄດ້ມາເປີດອີເມວທີ່ເຮົາສະໝັກນີ້ ແລ້ວກໍມາເຊັກ ແລ້ວກໍມາ ຖ້າມັນມີລິງນະ ມີລິງລັກສະນະແບບນີ້ ເຮົາມາຄລິກເພື່ອ activate ແລ້ວສຳເລັດຮຽບຮ້ອຍແລ້ວ ເຮົາກໍມາຄລິກເຂົ້າມາ log in ເລີຍ ກໍປອດໄພນະ. ນີ້ຄືສຳລັບມືໃໝ່ເນາະ ແຕ່ວ່າໃຜທີ່ເຄີຍເທຣດແລ້ວກໍເປັນການຖະໜັດເທົ່ານັ້ນແຫຼະເນາະ. ແລ້ວກໍພົບກັນໃນຄລິບໜ້າ.